ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 50 ສິດອຳນາດຂອງຄະນະສານເດັກໃນການພິຈາລະນາການຮ້ອງຂໍ. ຄະນະສານເດັກມີສິດອຳນາດພິຈາລະນາດັ່ງນີ້: ໜຶ່ງ ການຮ້ອງຂໍໃຫ້ພິຈາລະນາແຕ່ງຕັ້ງຜູ້ປົກຄອງເດັກ. ສອງ ການຮ້ອງຂໍໃຫ້ພິຈາລະນາອອກມາດຕະການຄຸ້ມຄອງສຶກສາອົບຮົມເດັກ. ສາມ ການຮ້ອງຂໍໃຫ້ນຳໃຊ້ມາດຕະການຕໍ່ເດັກທີ່ກະທຳຜິດ. ສີ່ ການຮ້ອງຂໍໃຫ້ແຕ່ງຕັ້ງຜູ້ຄຸ້ມຄອງຊັບສົມບັດຂອງເດັກ. ຫ້າ ການຮ້ອງຂໍໃຫ້ນຳໃຊ້ມາດຕະການເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງເດັກ. ຫົກ ການຮ້ອງຂໍອື່ນກ່ຽວກັບຄະດີເດັກ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.